ຄົນລະເປົາ. ສະບາຍດີພີ່ນ້ອງໝົດທຸກຄົນເນາະ, ມື້ນີ້ເຮົາກໍຈະພາພີ່ນ້ອງໄປຕີໝາກເດືອຍເນາະ. ເຮົາມາເບິ່ງວ່າຄວາມລຳບາກໃນການຕີໝາກເດືອຍຢູ່ບ້ານນອກຈັ່ງຊີ້ມັນເປັນຈັ່ງໃດເນາະ. ຈະບໍ່ເວົ້າເລື່ອງອື່ນວ່າ ເພາະວ່າເຮົາເຮັດລຳບາກແລ້ວ ລາຄາມັນກໍຍັງບໍ່ໄດ້ດີຫັ້ນນະເນາະ, ຄືລາຄາມັນຫຼຸດກວ່າປີກາຍອີກນະ, ກໍບໍ່ເຂົ້າໃຈຄືກັນເນາະ. ເປັນຈັ່ງໃດເຮົາໄປຕິດຕາມພ້ອມກັນເນາະ. ອີກໄກເນາະ ເຖິງ ຕ້ອງໄດ້ແບກນ້ຳຂຶ້ນພູຈັ່ງຊີ້ນະ. ມັນມີນະ ນ້ຳຫ້ວຍຢູ່ນີ້ເນາະ, ແຕ່ວ່າເຂົາກໍບໍ່ຢາກກິນນ້ຳ ມັນບໍ່ສະອາດ. ສະອາດກໍສະອາດຫັ້ນນະ ແຕ່ວ່າບໍ່ມີໃຜຢາກກິນນ້ຳຫ້ວຍເນາະ, ກໍເລີຍຕ້ອງໄດ້ເປນ້ຳຈັ່ງຊີ້ໄປ. ເປັນເປຈັກຂຶ້ນນີ້ເນາະ, ຕັ້ງແຕ່ຢູ່ຫ້ວຍເພິ່ນຂຶ້ນມາ ເປຂຶ້ນມາທາງນີ້ ຂຶ້ນຢູ່ເທິງ ເອົາຈັກໄປປະຢູ່ເທິງ ໂຄດເມື່ອຍ. ຄືແບບວ່າເຮົາຍ່າງໂຕລ້າຂຶ້ນມາເອງກໍເມື່ອຍນະ, ຍັງຈະໄດ້ເປຈັກຂຶ້ນມາອີກ. ເມື່ອກີ້ເຮົາແບກອັນໜຶ່ງຂຶ້ນມາແລ້ວ ແຕ່ວ່າຍັງອີກອັນໜຶ່ງ ມັນມີສອງຊິ້ນນະ, ໃຫ້ເພິ່ນໜຶ່ງເປເນາະ. ໃຫ້ຜູ້ຍິງເຂົາຕິດຈັກເລີຍເນາະ. ຜູ້ຍິງຢູ່ບ້ານນອກນີ້ມັນເກັ່ງຈັ່ງຊີ້ ຕິດບໍ່ໄດ້. ແມ່ນແລ້ວ ແມ່ນແລ້ວ ເປີດທາງນັ້ນອອກ. ໂອ້ ເກືອບ ເອີ ເລີ່ມອີກແລ້ວນະ ເລີ່ມອີກແລ້ວ. ຄົນທາງຟາກພຸ້ນກໍຍັງບໍ່ມາເທື່ອ. ຄົນມາຮອດຢູ່ນີ້ເນາະ, ຄົນຮອດຢູ່ນີ້ຍັງຈະໄດ້ລົງໄປທາງລຸ່ມນີ້ອີກ. ເຊິ່ງຕອນນີ້ກໍກຳລັງຕີໝາກເດືອຍຢູ່ເນາະ, ເອົາຈັກອັນນີ້ທັບເນາະ. ຈະມີຄົນເຄ່ຍຢູ່ນີ້, ຄົນປ້ອນໃສ່ຢູ່ນີ້, ແລ້ວກໍມີອີກຄົນໜຶ່ງເກັບໝາກເດືອຍຢູ່ນີ້ເນາະ. ມີອີກຫຼາຍຄົນເນາະ ທີ່ເຂົາເຈົ້າໄປເກັບເອົາໝາກເດືອຍທີ່ເຮົາຕັດໄວ້ເນາະ, ຕັດໄວ້ແລ້ວກໍເກັບມາກອງໄວ້ຈັ່ງຊີ້ນະ, ກອງໄວ້ແບບນີ້ເນາະ, ແລ້ວກໍພວກຈັກໃສ່ກໍໃສ່ ເຫັນບໍ່? ມີຫຼາຍຄົນເລີຍເນາະ. ອັນນີ້ເຮົາປັ່ນໄປລອບໜຶ່ງແລ້ວ, ປັ່ນໄປລອບໜຶ່ງ ແຕ່ວ່າໄດ້ແຕ່ຫ້າເປົາ ເບິ່ງເນາະ. ໝາກເດືອຍມັນເປັນມາ ແຕ່ວ່າບໍ່ເປັນມາ ມັນກໍເຫັນມາ ແຕ່ວ່າປັ່ນບໍ່ໄດ້. ໄດ້ໝາກເດືອຍຫ້າເປົາ ກິນຫົກເປົາຕົວນັ້ນເນາະ. ແຕ່ວ່າຂ້າງໆນີ້ກໍຍັງມີ ນີ້ເນາະ ປັ່ນບໍ່ໝົດເທື່ອ, ຝັ່ງນີ້ກໍມີ. ອັນນີ້ຜັກຊຸດໜຶ່ງແລ້ວນະ ເຫັນບໍ່? ປັ່ນນີ້ ປັ່ນຄວາມຈິເມື່ອຍເນາະ, ເວລາປັ່ນແລ້ວມັນຈະມີຄວັນ ເວລາດົມເຂົ້າໄປ ດົມເຂົ້າໄປ ມັນຈະເປັນສີດຳມັນເນາະ ເວລາເຮົາຫາຍໃຈເນາະ. ກໍບໍ່ໄດ້ໝາກເດືອຍ ວ່າເຮັດງາມໂພດເນາະ. ຕອນນີ້ເຮົາກໍພັກຈຶ່ງມາກິນເຂົ້າເນາະ. ໄດ້ເຈັດເປົາ ເຂົາເຈົ້າເອົາໄປລະສອງ. ໃຫ້ຜູ້ສາວເປໄປ. ໄປ. ບໍ່ນະ. ເຮົາຈະແບກເຂົ້າ ແບກໝາກເດືອຍນີ້ລົງໄປຮອດຢູ່ລຸ່ມ ພໍດີເອົາຄົນລະເປົາ. ໂອ້ ຢູ່ລຸ່ມພຸ້ນ ຮອດຢູ່ຕູບພຸ້ນນະ. ເຮັດມ້ຽງກິນ. ສົ້ມ ໃບເປັນອັນນີ້ ຄືໃບໝາກສີດາ. ມ້ຽງເປັນອັນນີ້ ມືກໍບັກເປື້ອນ. ສົ້ມ ເຜັດ ນົວ ແຈ່ວ ມີຫົວສີໄຄ ໝາກເຜັດ ກະທຽມ ຂີງໃສ່ ແຈ່ວ ໃບໝາກຫວ້າ. ຕິບົກ ບີບນັອດ ຕິບົກ. ເອົາເລີຍມາ ເອົາເລີຍມາ ໄປນະ. ກິນສົ້ມແລ້ວຈັ່ງມາກິນເຂົ້ານຳຫຼັງເນາະ ມັນປົກກະຕິ. ໝົດແລ້ວເຈົ້ານະ. ຊ່ວຍປະ. ສົ້ມຄັກ. ຮັບປະທານອາຫານບັດນີ້. ອາຫານເຂົ້າບັດນີ້ ກິນສົ້ມແລ້ວລະ. ມາເດີພີ່ນ້ອງເດີ ກິນເຂົ້າ. ມີກົບເປັດ ແກງຜັກກາດ. ໂອ້ຍ ກຽມຜັກເໜືອ ເຂົ້າອະ. ໂອ້ຍ ອາຍຸຊະນະກາວຍອດ. ເຕີບເນາະ. ນັກກັດເໝືອນກັດເກີບນີ້. ເຊິ່ງຕອນນີ້ເຮົາກໍກິນເຂົ້າແລ້ວ ແລ້ວເຮົາກໍຍັງຊິຂຶ້ນໄປຕີອີກບ້ານໜຶ່ງເນາະ ເອົາຈັກຕີຄືເກົ່າ ເພາະວ່າຕອນບ່ອນທີ່ເຮົາມາກິນເຂົ້າຫັ້ນ ມັນຈະຢູ່ທາງລຸ່ມພີ້ ແລ້ວເຮົາຈະຕ້ອງໄດ້ຂຶ້ນທາງນີ້ຄືເກົ່າເນາະ ຢູ່ເທິງພຸ້ນ. ຕອນນີ້ຍ່າງຂຶ້ນໄປກັບຜູ້ສາວ ເມຍເຂົາ ບໍ່ມີເມຍ. ຂຶ້ນມາຮອດ ຂຶ້ນມາຮອດແລ້ວ. ສອງຄົນນີ້ກໍມາຊ່ວຍຄົນຂີ້ຄ້ານເນາະ. ເບິ່ງແມ ເບິ່ງໜ້າເຂົາໃຫ້ຈື່ໄວ້ນີ້ ນີ້ຄົນຂີ້ຄ້ານ. ຊື່ຫຍັງເຈົ້າ? ຄົນຂີ້ຄ້ານ. ຕື່ມຈັກໜ່ອຍເຮົາກໍຈະຕິດຈັກອີກແລ້ວເນາະ. ແຕ່ວ່າຄືຢາກບອກຈັ່ງຊີ້ ເຂົາຊື້ໝາກເດືອຍນີ້ ພວກພໍ່ຄ້າເຂົາກໍຊ່າງເຮັດເດ້. ປີກາຍນີ້ນະ ປີກາຍນີ້ໝາກເດືອຍນີ້ລາຄາ 9000 10000 ເນາະ. ແຕ່ວ່າຕອນນັ້ນນີ້ໝາກເດືອຍມັນຈະບໍ່ຫຼາຍນະ ແຕ່ວ່າປີນີ້ເຂົາຄິດວ່າລາຄາໝາກເດືອຍມັນຈະຂຶ້ນຫັ້ນນະ ແລ້ວກໍຫຼາຍຄອບຄົວມາປູກເນາະ. ປູກແລ້ວປີນີ້ໝາກເດືອຍມັນລົງອີກ ລາຄາມັນມີແຕ່ 6000 ປາຍ. ຄິດເບິ່ງ ແລ້ວລອງທຽບເນາະ ອັນນີ້ປີ 2025 ນະ ລາຄາສິນຄ້າໂຕອື່ນນີ້ຂຶ້ນໝົດ ແຕ່ວ່າສິນຄ້າການກະເສດນີ້ສ່ວນຫຼາຍແລ້ວມັນຫຼຸດ ໂດຍສະເພາະແລ້ວມັນຫຼຸດຈາກພໍ່ຄ້າທີ່ເຂົາເຈົ້າມາຊື້ນຳເຮົາເນາະ ພໍ່ຄ້າຄົນກາງນັ້ນແຫຼະ ເຂົາເຈົ້າຊື້ຖືກແລ້ວໄປຂາຍໃຫ້ເຂົາເຈົ້າລາຄາທີ່ມັນສູງກວ່າໜ້ອຍໜຶ່ງ ແຕ່ວ່າເຂົາເຈົ້າກໍໄດ້ກຳໄລໜ້ອຍໜຶ່ງນະ. ສ່ວນຫຼາຍແລ້ວມັນຫຼຸດຈາກພໍ່ຄ້າຫຼາຍກວ່ານະ ພໍ່ຄ້າເຂົາກົດດັນລາຄາທາງພຸ້ນເນາະ ແລ້ວລາຄາບັດມາຊື້ແລ້ວມັນຫຼຸດ ແລ້ວເຮົາເຮັດຈັ່ງຊີ້ ຄືເງິນເຟີ້ ມັນກໍເຟີ້ແທ້ເຟີ້ວ່າເນາະ ລາຄາສິນຄ້າໂຕອື່ນນີ້ຂຶ້ນເປັນເທົ່າຕົວ ແຕ່ວ່າສິນຄ້າການກະເສດນີ້ບໍ່ຂຶ້ນ. ງົງບໍ່? ຍອມເລີຍນະ. ແຕ່ວ່າບໍ່ຮູ້ວ່າບ່ອນອື່ນກໍຈະຄືກັນບໍ່? ແຕ່ວ່າແຖວບ້ານຂ້ອຍມັນເປັນຈັ່ງຊີ້ເນາະ. ທຳມະດາກໍສິນຄ້າໂຕອື່ນມັນຂຶ້ນ ສິນຄ້າປະເພດນີ້ມັນກໍຈະຂຶ້ນຄືກັນເນາະ ແຕ່ວ່າມັນເປັນແບບນີ້ ຍອມເລີຍນະ. ເປັນສາລີ ເປັນໝາກເດືອຍ ເປັນເຂົ້າ ເຂົ້ານີ້ຍັງຂຶ້ນເນາະ ແຕ່ວ່າໂຕອື່ນນີ້ບໍ່ຂຶ້ນ ແຮງຫຼຸດຊ້ຳ ແຮງເຮັດຫຼາຍແຮງຫຼຸດ. ມັນອາດຈະເປັນຍ້ອນພາກສ່ວນໃດບໍ່ຮູ້ເນາະ ອາດຈະບໍ່ເລິກເນາະ. ຍອມ ເຂົາເຮັດເຂົາກໍເມື່ອຍ ເບິ່ງຄວາມລຳບາກເນາະ ຂຶ້ນຢູ່ພູຢູ່ດອຍ ບໍ່ມີເສັ້ນທາງກໍຕ້ອງໄດ້ໄປເອົາ. ແຕ່ວ່າບັດລາຄາມັນຖືກກວ່າເກົ່າອີກ. ອັນນີ້ເປັນສິ່ງທີ່ບໍ່ຄວນມີເນາະ. ເຮັດແບບນີ້ມັນເປັນການຂູດຮີດຊາວກະສິກອນເກີນໄປ. ຄືມື້ໜ້າເຮົາຈະລອງເຮັດຄລິບໄປວ່າລາຄາສິນຄ້າມັນຂຶ້ນສ່ຳໃດນະ ຢູ່ຕະຫຼາດຫັ້ນນະ ເບິ່ງວ່າແສນໜຶ່ງ 200,000 ເຮົາຈະສາມາດຊື້ຫຍັງໄດ້ເນາະ. ແຕ່ວ່າຄລິບນີ້ເຮົາກໍ ມາຕີໝາກເດືອຍ ເບິ່ງຄວາມລຳບາກໄປກ່ອນວ່າມັນເປັນຈັ່ງໃດເນາະ. ວ່າດັງນີ້ຈະດຳມັນນະ ເວລາເຮົາສູບເຂົ້າໄປເນາະ ເຮົາຫາຍໃຈເຂົ້າໄປນະ ດັງມັນຈະມີຮອຍດຳ ຂະໜາດໃສ່ຜ້ານີ້ເນາະ ໃສ່ຜ້ານີ້ປິດໄວ້ນະ ເບິ່ງຄວາມເປື້ອນນີ້ ບ່ອນນີ້ເນາະ ເປື້ອນສຸດເລີຍນະ. ທາງນີ້ຂຶ້ນດິນ ນ້ຳລາຍກໍຍັງດຳ ໂຄດລຳບາກເລີຍເນາະ. ເຮັດລຳບາກ ແຕ່ວ່າໄດ້ເງິນໜ້ອຍເນາະ ເປັນວຽກທີ່ບໍ່ຄຸ້ມເລີຍ ບໍ່ຄຸ້ມແທ້ໆເລີຍ. ລອງຄິດແມ ເງິນເນາະ ໜຶ່ງ ເຮົາຈະຕ້ອງໄດ້ເສຍເງິນຊື້ໝາກເດືອຍ ຊື້ແນວພັນມັນ ກະນັ້ນທີສອງກໍຄືຊື້ຢາມາສີດ ສີດໃຫ້ຫຍ້າຕາຍ ແລ້ວກະສີດນີ້ສອງເທື່ອເນາະ ເຮົາກໍບໍ່ໄດ້ມາຊ່ວຍ ແຕ່ວ່າສີດນີ້ສອງເທື່ອ ແລ້ວຍັງເວລາມີແຮງງານ ເຮົາຈະຕ້ອງໄດ້ເສຍຄ່າເປັດ ຄ່າໄກ່ ຄ່າເຫຼົ້າ ຄ່າເບຍ ວ່າໃຫ້ໝົດເນາະ ກໍຕ້ອງໄດ້ເສຍເນາະ. ແລ້ວທຸກຄັ້ງເນາະ ບໍ່ແມ່ນຄົນນ້ອຍໆເດ້ທີ່ຈະເສຍແບບນັ້ນ ແລ້ວຍັງຄ່າມາຕີອີກ ຄ່າຈັກ ຄ່າແຮງງານ ເຮົາໄປເອົາເຂົາເຈົ້າອີກ ອັນນີ້ແມ່ນແຮງງານເຮົາໄປເອົາເນາະ ໄປເອົາແລ້ວເຂົາເຈົ້າມາຫັ້ນນະ ລອງຄິດແມ ບໍ່ແມ່ນທຳມະດາເດ້. ແຕ່ວ່າມັນບໍ່ມີທາງເລືອກເນາະ ມັນມີແຕ່ວ່າມີໜ້ອຍຫັ້ນນະ. ເບິ່ງຄວາມລຳບາກຂອງຄົນຢູ່ພີ້ນະ ເຮັດວຽກແທ້ວ່າ ແຕ່ວ່າຄ່າແຮງງານບໍ່ໄດ້ເນາະ ຄ່າແຮງງານບໍ່ໄດ້ເລີຍນະ ຄັນວ່າທຽບແລ້ວ. ໝົດມື້ນີ້ພໍດີໄດ້ 20 ເປົາ 22 ເປົາ 22 ເປົາ ໄດ້ແຕ່ 21 ເປົາປາຍ. ພໍດີ 5 ໂມງຕອນນີ້ ຟ້າບົດ ອາກາດໜາວ ກຳລັງຊິເມືອເນາະຕອນນີ້ ເຂົາເຈົ້າທາງນີ້. ຜູ້ໃດຫົວເຂົ່າບໍ່ດີນີ້ ແບກລົງບໍ່ໄດ້ເນາະ ທາງຊັນ. ໂອ້ ຕອນນີ້ເຂົາເມືອມາແລ້ວ ແຕ່ວ່າເຮົາຫາມາຮອດຕູບ ແລ້ວກໍເອົາໝາກເດືອຍໄວ້ເນາະ. ທຳມະດານີ້ລາຄາປີກາຍນີ້ເປັນແນວໃດ? ລາຄາປີນີ້ໜ້າຈະຂຶ້ນ ແຕ່ວ່າລາຄາປີກາຍເປັນແນວໜຶ່ງ ມາປີນີ້ຕົກລົງໄປອີກເນາະ. ໂຕນີ້ເປັນສິ່ງທີ່ຍາກຫຼາຍ ຍາກຫຼາຍສຳລັບຊາວກະສິກອນແບບເຮົາເນາະ. ແຕ່ກໍຄັນບໍ່ເຮັດ ເຂົາກໍບໍ່ມີເງິນເນາະ ຈຳເປັນຕ້ອງໄດ້ເຮັດ. ກໍຄລິບນີ້ຈະບໍ່ເວົ້າຫຍັງຫຼາຍແລ້ວເນາະ ກໍເປັນແບບທີ່ທຸກຄົນເຫັນລະ ຄວາມລຳບາກອີ່ຫຍັງກໍຢູ່ໃນນັ້ນໝົດ. ເຮົາຈະມີການຍິ້ມມີການຫົວ ແຕ່ວ່າເລິກໆແລ້ວໃນຮ່າງກາຍມັນເມື່ອຍເນາະ ເມື່ອຍແທ້ໆເລີຍ. ຄລິບນີ້ກໍຈະບໍ່ວ່າຫຍັງຫຼາຍ. ຂອບໃຈທີ່ເຂົ້າມາຕິດຕາມຮັບຊົມ. ຄລິບນີ້ຂໍລາພຽງເທົ່ານີ້.